ກ່ຽວກັບໂຄງການແອມແຟັດ ທີ່ທາງສະມາຄົມເນາະ ໄດ້ມີໂອກາດໄດ້ມາເຮັດກິດຈະກຳ ແລ້ວກະໄດ້ມີໂອກາດໃນການສົ່ງເສີມໃນແຜນງານຂອງແອມແຟັດນີ້ ທີ່ມັນຈະເພື່ອວ່າໄປຕອບສະໜອງຄວາມທ້າທາຍຂອງເອື້ອຍນ້ອງແມ່ຍິງ ແລ້ວກະເພື່ອໃນການແນວໂນ້ມໃນການພັດທະນາຂອງແມ່ຍິງເນາະ ທີ່ດ້ອຍໂອກາດຫັ້ນໄດ້ຮັບ. ແລະ ໄລຍະເພີ່ມທຶນເຂົ້າມາອີກກໍ 2023 ຫາ 24 ເຊິ່ງເຮົາຈະຕັ້ງປະຕິບັດຢູ່ສີ່ແຂວງ ໜຶ່ງນະຄອນຫຼວງ ລວມທັງໝົດຫັ້ນ 16 ເມືອງເນາະ. ເປົ້າໝາຍແມ່ນ 100 ບ້ານ ແລະ ຢູ່ໃນຫັ້ນຫັ້ນມີ 2,200 ຄົວເຮືອນໄດ້ຮັບຜົນປະໂຫຍດເນາະ. ແລ້ວນ້ອງຊື່ຫຼົງ ແລ້ວຄອບຄົວນ້ອງທຸກຈົນ. ດຽວນີ້ຜົວນ້ອງກໍຂາຫັກ ຈາກນີ້ນ້ອງກໍຂາຫັກເດ້ ທັງຜົວທັງເມຍ ເຮັດວຽກໜັກບໍ່ໄດ້ ຊຸມື້ນີ້ເຮັດໄດ້ແຕ່ 30 ໂລລົງໄປ 40 ໂລຂຶ້ນມາບໍ່ໄດ້ ເຮັດວຽກໜັກນະ. ແລ້ວເງິນຫັ້ນ ຊຸດກ່ອນຫັ້ນ ເຂົາເຈົ້າເຂົ້າມາສົ່ງເສີມ ເຂົາເຈົ້າວ່າສົ່ງເສີມມາແລ້ວ ຂ້ອຍເອົາມາຊື້ບິກຊື້ປຶ້ມໃຫ້ລູກເຂົ້າໂຮງຮຽນ ກໍເຂົ້າບັກທາ. ເງິນເຂົ້າໂຄງການມາໃຫ້ຫັ້ນກະຊື້ເປັດ ນີ້ກະຊື້ອາຫານເປັດ ຊ່ວຍຊື້ຊຸດທຳອິດມັນມີ 10 ໂຕເນາະ ໂຕເປັດຫັ້ນ ເງິນເຂົາໃຫ້ຫັ້ນ. ເອື້ອຍຢາກໄດ້ເຮືອນຢູ່ ຫຼືວ່າຢາກໄດ້ງົວໄດ້ຄວາຍ ຢາກໄດ້ອຸປະກອນທີ່ຊ່ວຍໃຫ້ລູກໄປເຂົ້າໂຮງຮຽນນີ້ແດ່. ຢູ່ຊຸມື້ນະ ລູກເຂົ້າໂຮງຮຽນ ພໍ່ບອກມັນອອກວ່າ ບໍ່ເຂົ້າແລ້ວ ບໍ່ມີເງິນຈະສົ່ງໃຫ້ລູກຮຽນ. ຢາກເຮັດ ລູກສາວນີ້ເຮົາຢາກໃຫ້ມັນຮຽນຕໍ່ ຮຽນພາສາຈີນ ພາສານັ້ນໃຫ້ມັນຈົບ ອັນນີ້ບໍ່ມີເງິນໄປສົ່ງ. ຄິດວ່າຫຼັກໆແມ່ນເຮົາຢາກຊ່ວຍໃຫ້ຊຸມຊົນຜູ້ດ້ອຍໂອກາດ ໂດຍສະເພາະແມ່ນແມ່ຍິງເນາະ ໄດ້ມີຊີວິດການເປັນຢູ່ທີ່ດີຂຶ້ນ.